ສອບໜຶ່ງເທົ່າໃດອ້າຍ? ບໍ່ຮູ້ຄືກັນນະ. ບໍ່ຮູ້. ຂາຍເທົ່າໃດ? ບໍ່ໄດ້ຖາມ. ຈັກໜ້ອຍວ່າກັນ ບໍ່ໄດ້ ປົກກະຕິເຮົາຕ້ອງຖາມລາຄາກ່ອນຈັ່ງເອົາ. ແລ້ວນີ້ ບໍ່ເຫັນຈັກ ໂອ້ ຄັກໆໆໆ ເບິ່ງມືເອງເດ້. ໂອເຄ Yes no. ໂອ້ ແຮງບໍ່? ໂອເຄ ເອົ້າ ສະບາຍດີ ນ້ອງຄືກັນ ສະບາຍດີ ນ້ອງເດີມ. ສະບາຍດີເດີ ອ້າຍແກັບ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ເປັນຈັ່ງໃດເນາະ ເອົາເລີຍ ຈ້ອງໜ້າກັນຢູ່ນະ. ມານີ້ ຫົວໂລ້ນນີ້ ຄົນດັງ ສະບາຍດີ. ສະບາຍດີ. ໂດຍ ຮຽນຈົບມານີ້ຢາກເປັນຫຍັງ? ຮະ? ຢາກເປັນຈົວ. ມີແຕ່ວ່າຈັ່ງຊີ້ ເຮົາເອົາມາໃສ່ກ່ອນ ແລ້ວກໍຈ່າຍເງິນນຳຫຼັງ ວ່າເບິດເທົ່າໃດເທົ່າໃດ. ໂອເຄ. ໂດຍ ໂດຍ ໂອເຄ. ໂອເຄ ພີ່ນ້ອງເນາະ ເປີດພາບມາກະຢູ່ທີ່ບ້ານຈຸນລາເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ໃຜເຫັນກະ FC ຄົນໃດເຫັນກະຢ່າລືມທັກທາຍເຂົ້າມາເນາະ. ມື້ນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເນາະ ມາຊື້ໄມ້ເຊື້ອລາ ແລ້ວກະຊື້ປູນເນາະ ຊື້ແຮ່ຊື້ຊາຍ ປະມານນີ້ ພີ່ນ້ອງເນາະ. ແຕ່ວ່າກ່ອນເຮົາຊິໄປຖາມລາຍລະອຽດ ກະກ່ອນອື່ນໝົດກະ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າ ພີ່ນ້ອງເນາະ. ມີແຕ່ວ່າເຮົາຊິໄປຖາມລາຄາກັນເລີຍເນາະ. ໄປ ໄປອ້າຍນົງ ໄປ ໄປ ໄປເລີຍເລີຍເດີ. ໄປພີ່ນ້ອງເອີຍ. ໂອເຄ ພີ່ນ້ອງ ໄປ ໄປພີ່ນ້ອງເນາະ. ໂອເຄ ທາງນັ້ນກະໂຮງຮຽນຈຸນລາ ພີ່ນ້ອງເນາະ. ທາງນີ້ກະ ທາງນີ້ນີ້ວັດ ພີ່ນ້ອງເນາະ ວັດຈຸນລາ ທາງນີ້ແຫຼະ ຂວາມື ພີ່ນ້ອງເນາະ. ມີແຕ່ວ່າເຮົາຊິໄປຖາມລາຄານຳກັນເລີຍເນາະ ພີ່ນ້ອງເນາະ. ໄປ ຖາມລາຄາປູນ ແລ້ວກະໄມ້ເຊື້ອລາ ພີ່ນ້ອງເນາະ. ໄປ ໄປ ໄປ. ນ້ອງເດັ່ນກັບອ້າຍຊ້າງເພິ່ນກະນັ່ງຫງອຍເຫງົາ ພີ່ນ້ອງເນາະ. ຕື່ນເຊົ້າຫຼາຍມື້ນີ້. ເອົ້າ ສະບາຍດີນ້ອງເດັ່ນ. ໂດຍ ເອົ້າ ສະບາຍດີ. ສະບາຍດີ ເຈົ້າຂອງ. ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ແຕ່ວ່າເລືອກເລີຍໄມ້ ອ້າຍຢາກໄດ້ແບບໃດ? ແບບນັ້ນແຫຼະ ມັນບໍ່ມີໜ້ານອນ ມັນບໍ່ມີໜ້າຊາວ. ມີ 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 ແຕ່ບໍ່ມີອັນນັ້ນເດ້ ໜ້າ 15 ບໍ່ມີ. ໜ້າ 15 ບໍ່ມີ. ແມ່ນໆ ເຮົາຊິເຮັດຈັ່ງໃດບັດນີ້? ມີແຕ່ໜ້າ 20 ຫຼືວ່າຊິເອົາເລີຍບໍ່? ເອົາເລີຍແຫຼະ ເພາະມັນຢູ່ເທິງເດ້. ຢູ່ເທິງເນາະ. ຕາມໃຈ ເອົາກໍເອົາ. ສີນີ້ບໍ່? ສີນີ້ແຫຼະ. ສີນີ້ແຫຼະ. ຕັບ ຕັບໃດ? ຕັບໃດ? ຕັບ 300,000 ພີ່ນ້ອງ 300,000 ຖ້ວນ ຫຼືວ່າ 340,000? 340,000 340,000. 340,000 ບໍ່? ເທົ່າໃດເບິ່ງຈັກຕັບ? ອ້າຍເປັນໄລ່ແລ້ວ. ສາມຕັບພໍບໍ່? ສາມຕັບ ພໍບໍ່? ສີ່ ລ້ານ 20,000 ບໍ່? ໂອເຄ ໄລ່ເບິ່ງ. 1,020,000 ຄິດວ່າບໍ່ທັນໄລ່ດອກ ແຕ່ວ່າປະມວນກ່ອນ. 340,000 1,020,000. ນີ້ ໂອເຄ ໂອ້ ສຸດຍອດ. ຜົວນີ້ ໄວດີ ເລຂາຄະນິດ. ພີ່ນ້ອງ ເອົາສາມ ສາມ ໂອເຄ. ສີໃດ? ສີສົ້ມ. ເອົາສີນີ້. ໂດຍ. ມືດ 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 ມືດ. ປັນຫວັດເລີຍ. ໄປປຸກນ້ອງເດີມແຕ່ເຊົ້າ ບາດເຈັບ. ສຸດຍອດພີ່ນ້ອງເອີຍ ນະ ໂອ້ຍ ຫັກບໍ່ນະ ບໍ່ຫັກບໍ່? ເຮັດວຽກກໍເປື້ອນນະເນາະ. ແມ່ນ FC ເພິ່ນເວົ້າ ເບົາເຈັບເຮັດວຽກກໍເປື້ອນ ແຕ່ວ່າແມ່ນເປື້ອນ ເປື້ອນ ໄດ້ຢູ່ ເຮົາກໍເຊັດ. ໂອ້ ຄັກໆໆໆ ເບິ່ງມືເອງເດ້ ເລືອກຕົວເອງ ເລືອກໃຫ້ຕົວເອງ ເບິ່ງມືເອງກ່ອນ ສາທຸ ພີ່ນ້ອງເອີຍເນາະ ເຮືອນຕົວເອງເດ້ ຂີ່ລົດກໍແບບກໍມານະ ເຮືອນ ຂີ່ລົດຈົນກ່ຽວກັບ ເອົາຫຍັງອີກ? ປູນເດ້ ປູນທັງມີປູນຂຽວ ປູນແດງ ປູນແດງ ບໍ່ມີປູນແດງບໍ່? ຊິຊື້ໃສບັດນີ້? ບໍ່ມີເດ້ ມີຄົນດຽວ ມີຄົນດຽວ ເອົາເລີຍ ດຽວເອົາເລີຍເນາະ ເອົາເລີຍ ເປັນຫຍັງເນາະ ນີ້ເປັນຫຍັງ ມັນຈັ່ງແຫ້ງໄວ ເອົາປູນຂຽວເລີຍເນາະ ບໍ່ມີປູນແດງ ມີແຕ່ຊັ້ນຂາວ ໂອ້ ຊອບແລ້ວນະ ຈັກສອງ ປູນ ກະສອບອັນນີ້ເຮົາບໍ່ໄດ້ຊື້ຫວາ ໃສ່ແນ່ຜູ້ຊາຍ ບັດນອກເດີນີ້ເດີ ໄປ ສອບໜຶ່ງບໍ່? ພໍບໍ່? ເອົາບໍ່? ໄປ ຈ່າຍເງິນ ຈ່າຍຢູ່ພຸ້ນໂລດ ເກັບໄປຈ່າຍ ແມ່ນ ໄປ ສັບປະລືມ ແມ່ນໃນຖົງເນາະ. ໄປ ແຈກເງິນກ່ອນ ໄລ່ເປັນເງິນບາດກ່ອນ ເງິນບາດນີ້ ສາມ ມາ ສີ່ໄດ້ເດ ສີ່ໄດ້ເດ ຮະ 64 ໄດ້ເດ ແຕ່ເຮົານີ້ໄລ່ 63 ເປັນ 64 ແລ້ວເຂົາໄລ່ ຮ້ານຄ້າເຂົາໄລ່ 64 ເດ ເຮົາໄລ່ເລດທະນາຄານນະ ເອີ ທະນາຄານນີ້ແຫຼະ 64 ແລ້ວບໍ່? ແຕ່ຕອນເຮົາຮັບນີ້ເງິນເລດ 3 ຕອນຮັບບໍ່? ເອີ ດຽວນີ້ເລດ 4 ແລ້ວ ທະນາຄານແຈ້ງແລ້ວເດ້ ຢ່າໄປໄລ່ 63 ລະ ເບິ່ງ ຕັບໜຶ່ງເທົ່າໃດເກາະ? 350,000 ແມ່ນບໍ່? 340,000 340,000 340,000 ຕັບໜຶ່ງຕົກຢູ່ 539 ບາດ ຫຼືວ່າ 540 ບາດ ປະມານນັ້ນແຫຼະ ແລ້ວກະສາມຕັບເທົ່າໃດ? 36 ແຕ່ກໍໄລ່ເບິ່ງ 339 ຕັບ 340,000 432 ສາມ ລ້ານ 1,020,000 1,020,000 ກີບ 1,020,000 ກີບ 1,020,000 ກີບ ຕົກຢູ່ເງິນບາດກະ 1,620 ບາດ ປະມານນີ້ ແລ້ວກະປູນເທົ່າໃດ? 70,000 ປູນ 70,000 ປູນ 70,000 ມັນຕົກຢູ່ 112 ບາດ ປະມານນີ້ ແລ້ວກະລວມທັງໝົດກະ 1,120,000 ກີບ. ພໍດີໃຊ້ເງິນມື້ນີ້ກະ 1,778 ບາດ ປະມານນີ້ພີ່ນ້ອງ. ມີແຕ່ວ່າເມືອເລີຍພີ່ນ້ອງ ໄປ ຫຼາຍ ໄປ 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 ໂອເຄ ຢຸດຄລິບກ່ອນ. ຊິຊື້ຫຍັງອີກບັດນີ້? ຊື້ສອບບໍ່? ສອບເປັນ 6 ໂລໜຶ່ງ ຕໍ່ຄັນໄດ້ ໂຕນັ້ນແຫຼະ 6 ໂລໜຶ່ງ ໄປ ສອບ ຊື້ເລີຍ. ຄັນວ່າເຮົາເອົາລົງຍາກ ກໍເອົາຊື້ປະມານສີ່ສອບ ຫຼືຫ້າສອບ ແລ້ວເຮົາມາໃສ່ອັນລະເຄິ່ງ ເຄິ່ງເຮົາຍໍງ່າຍເນາະ. ຊື້ກະສອບເອົາບໍ່? ໄປ ບໍ່ ເຮົາຊິໃສ່ບໍ່? ຢູ່ນີ້ມີບໍ່? ຢູ່ນີ້ມີ ມັນກໍມີຢູ່ຮ້ານ. ຄັນບໍ່ມີກໍໄປຊື້ບ່ອນໃດມີ ເຮົາກໍອັນນັ້ນເລີຍ. ໄປ ໄປ ກັບພີ່ນ້ອງເນາະ ຊື້ໄມ້ເສື້ອຜ້າຢູ່ທີ່ຮອດ ຍັງເຫຼືອແຕ່ແມ່ກັບຊາຍພີ່ນ້ອງເນາະ. ປະມານນີ້ພີ່ນ້ອງ ໂອເຄ ໄປກັນເລີຍພີ່ນ້ອງເນາະ. ໂອເຄພີ່ນ້ອງເນາະ ວັນນີ້ບ່າວເຈັບກໍພາພີ່ພານ້ອງມາເບິ່ງ ເອົາແຮ່ກັບເອົາຊາຍພີ່ນ້ອງເນາະ. ບໍ່ຮູ້ວ່າລາຄາເທົ່າໃດເນາະ ມີແຕ່ວ່າເຮົາຊິໄປໄລ່ນຳກັນເລີຍເນາະ. ຈວບ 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 ໄອ້ແດງເຮັດ ຈວບ ຈວບ. ສອບໜຶ່ງເທົ່າໃດອ້າຍ? ບໍ່ຮູ້ຄືກັນນະ ບໍ່ຮູ້. ຂາຍເທົ່າໃດ? ຈັກໜ້ອຍວ່າກັນ ບໍ່ໄດ້ ປົກກະຕິເຮົາຕ້ອງຖາມລາຄາກ່ອນຈັ່ງເອົາ. ແລ້ວນີ້ ບໍ່ເຫັນຈັກຫົວໜ້າເພິ່ນ ແຕ່ວ່າກໍບໍ່ເປັນຫຍັງ ແຕ່ອ້າຍນົງ ຈະຖາມເລີຍລາຄາເທົ່າໃດສອບໜຶ່ງນີ້? ຈັ່ງວ່າ ນີ້ ຫົວໜ້າບໍ່ຢູ່ ໃຜກໍບໍ່ຮູ້ລາຄາບັດນີ້ ເອົາຟຣີກ່ອນກໍໄດ້ຊັ້ນ ມື້ໜ້າຈຶ່ງເອົາເງິນມາໃຫ້. ເອົາລັ່ນໄດ້ຈັ່ງຊີ້ ເອົາຂຶ້ນໄປຕົ້ມຢູ່ເທິງແລ້ວເດີ. ເອົາມານີ້ ເຮັດເອງກັບມືເດ້ ຊ່າງແດງ ຂະຫຍັນ ອ້າຍເພິ່ນຂະຫຍັນ ຍອມຮັບ ນີ້ກໍຢືມລົດອ້າຍເພິ່ນເນາະ ມີແຕ່ທີມງານເຮົາກໍຊິໃສ່ນ້ຳມັນ ອ້າຍຊ່າງກໍເສຍເວລາອີກ ມານຳເຮົາອີກ ໂອ້ຍເນາະ ໃຕ້ຕົ້ນອ້າຍເພິ່ນນະ ລົບກວນເພິ່ນຕະຫຼອດ ຢືມລົດກໍບໍ່ພໍ ຍັງໃຫ້ລາວພາມາອີກ ໂອ້ຍເນາະ ອ້າຍກໍໄດ້ ຕົ້ນເດ້ອ້າຍຂ້ອຍ. ຄັນເອົາໄປສົ່ງນີ້ເທົ່າໃດ? ເອົາໄປສົ່ງນີ້ ຖ້າໄປສົ່ງຢູ່ໃສ? ຢູ່ບ້ານນີ້ ບ້ານນາລິງ ກຳກອກ ບ້ານກຳກອກ ກອກໃໝ່ ກຳກອກອາລິງເຮົານີ້ ເຂົາຢູ່ໂຮງຮຽນນີ້. ໂອ້ ຢູ່ບ້ານນາລິງ. ແມ່ນ ຫຼາຍປານໃດ? ແຕ່ນີ້ຊິເອົາແນວໃດ? ແນວລະເຄິ່ງ ຊິເອົາສ່ຳໃດ? ເອົາເປັນເງິນ ເອົາ ເອົາ ແລະ ບ່ວງລະແສນນີ້ຊິເອົາປະມານວ່າສີ່ບ່ວງໄປ. ອັນນີ້ສີ່ ອັນນີ້ສີ່ບໍ່? ເອີຍ ອັນນີ້ສອງ ອັນນີ້ສອງ. ແນວນີ້ຊະອ້າຍ ກະເທີນແລ້ວເຮົາມານີ້ ເຮົາເອົາໂຕນີ້ກ່ອນ ມື້ໜ້ານີ້ເຮົາຈຶ່ງວ່າກັນ ໂຕອື່ນນະນະ. ເພາະວ່າເຮົາມາອັນນີ້ນີ້ ເຮົາເອົາສ່ຳນີ້ກ່ອນ. ບໍ່ ຂ້ອຍເວົ້າ ຂ້ອຍຊິເອົາໃສ່ເອງຫັ້ນນະ. ໂອ້ ບໍ່ແມ່ນວ່າຊິເອົາໄປໃສ່ເຮືອນນ້ອງດື່ມບໍ່. ຂ້ອຍຖາມເພິ່ນ. ໂອ້ ເພິ່ນຖາມລາຄາ. ແມ່ນ. ໃສ່ເອງ. ໂອ້ ໂດຍໆ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ຊັ້ນມື້ໜ້າຈັ່ງວ່າກັນໂຕນັ້ນ ແຕ່ວ່າຕອນນີ້ໃຫ້ນ້ອງເດີມກ່ອນ. ເອີ ສອບ 500,000 ພໍໄຫວຢູ່. ເອີ 500,000 ຈະໄປສົ່ງເນາະ. ເອົາສ່ຳນັ້ນແຫຼະ ນັ້ນນະ ເອົາແຕ່ຊາຍເດີ. ໄກ່ບໍ່ໄດ້ ໄກ່ເອງໄປສົ່ງ. ໂອເຄ ໂອເຄ ໂອເຄ. ຕອນແລງສົ່ງໄດ້. ມັດ ມັດ ມັດ. ຍົກບໍ່ໄດ້ເດ້ ເຕັມສອບ. ມີເຊືອກເນາະ. ບໍ່ມີວ່າເຊືອກ ຫາເຊືອກ ໄປ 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 ໄປຫາ ໄປ ໄປຫາເຊືອກກ່ອນ. ສອບໜຶ່ງເທົ່າໃດເດນີ້? ສອບໜຶ່ງ 80. ບາດໂຕນັ້ນເດ້? ຄືກັນເລີຍ ລາຄາດຽວ ຄືກັນ. ແຕ່ວ່າເວົ້າເລື່ອງຊື້ ໂຕນີ້ແພງກວ່າ ໂຕນີ້ຖືກແດ່ ແຕ່ວ່າໄລ່ໃຫ້ມັນຄືກັນເລີຍ. ໂອ້ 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 ໂດຍ ໂດຍ ສະແດງວ່າສອບ 80 ພັນເນາະ. ພໍດີ ພໍດີຫ້າສອບເນາະ. ເດ້ ຫົວໜ້າ ໂອ້ ເນາະ ຫົວໜ້າ ຫົວໜ້າ ຫົວໜ້າຂາຍ. ພໍດີຫ້າສອບ ເບິ່ງຊິລອງໄລ່. ຖ້າຕ້ອງການກໍສັ່ງມາ ເອົາຫຼາຍນີ້ 80 ຄືຍຶມໆແລ້ວນີ້ ຄູນຫ້າ 400,000 400,000 ເງິນກີບ ເງິນໄທກະ 635 ບາດ ປະມານນີ້ ນີ້ ພີ່ນ້ອງເນາະ. 635 ບາດ. ຊື້ເປັນບ່ວງ ຊື້ຫຼາຍອີກ 634 ແຕ່ວ່າເປັນ 35 ເລີຍນະ ມັນຢາກ ຊື້ເປັນຄັນໃຫຍ່ໄດ້ຫຼາຍ. ເປັນຄັນ ຄັນເທົ່າໃດ? ຄັນໃຫຍ່ຫັ້ນກະຕົກ 3 ລ້ານ ປະມານນີ້ ພີ່ນ້ອງເນາະ. ເບົາເຈັບຊິນັ່ງເບິ່ງເດີ ບໍ່ໄຫວແລ້ວ ຂອງໜັກ. ໄດ້ບໍ່? ຢູ່ຂ້າງນີ້ ແລະ ຂ້າງນັ້ນມັນອັນອ່ອນ ຢາງລົດອິນອອດ ກໍຊິໄດ້ແຕ່ສ່ຳນີ້ນີ້ແຫຼະ ເຂົາເບິ່ງ ບໍ່ຂ້າງນັ້ນ ຂະໜາດສ່ຳນີ້ໄດ້ນຳ. ໄດ້ສ່ຳນີ້ແຫຼະ. ໄປ ເອົາ ບໍ່ໄດ້ມັດບໍ່? ມັດ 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 ມັດ. ເອົາ ສະແດງວ່າເອົາສີ່ສອບບໍ່? ແມ່ນ ໆ ຢາງລົດ ແປດສີ່ 32 320,000. 320,000 320,000 ເງິນບາດກໍຕົກຢູ່ 507 ບາດ ພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວເຈັບຊິເອົາເງິນໃຫ້ເລີຍເນາະ. ໄປ ໄປ ຈ່າຍເງິນກ່ອນ. ເທົ່າໃດ? 320,000. ຕອນນັ້ນ ໄປ ສະແກນ ໄປ ສະແກນຈ່າຍ 300,000. ສຸດຍອດ. 320,000 ໂອເຄ ໄດ້ ເອົາ ເຈີກັນໄດ້. ຄັບ ບາດນີ້ ເອົາ ຂອບໃຈເດີ ນີ້ ນີ້ ຂອບໃຈຫຼາຍ. ໄປ ໄປ ພີ່ນ້ອງເອີຍ ໃສ່ໝວກແບບ ບ່າວເຈັບຊິເມືອຖ້າຢູ່ບ້ານດົງເດີມກ່ອນ ພີ່ນ້ອງເນາະ. ມີແຕ່ວ່າບ່າວເຈັບຊິກັບກ່ອນເນາະ. ບ່າວນົງ ນ້ອງເດັ່ນ ແລ້ວກະອ້າຍສາວເພິ່ນຕາມມານຳຫຼັງ ພີ່ນ້ອງເນາະ. ໂອເຄ ໄປ ຈວດເລີຍພີ່ນ້ອງ ໄປ. ໂອເຄ ພີ່ນ້ອງເນາະ. ມືດຕຶບເລີຍພີ່ນ້ອງ ມືດຕຶບ. ລາວໃຕ້ ຝົນຄູ່ມື້ພີ່ນ້ອງ ຝົນຄູ່ມື້ເລີຍ. ຮູ້ສຶກບໍ່ສະບາຍພີ່ນ້ອງເນາະ ເປັນຫວັດ ເປັນຫວັດ. ບ້ານດົງເດີມ. ໂອ້ ໂອ້ ປາດໂທ້ ພີ່ນ້ອງເນາະ. ໂອເຄ ຮອດແລ້ວພີ່ນ້ອງເນາະ. ຮອດແລ້ວພີ່ນ້ອງເນາະ. ໂອເຄ ໂອເຄ ມາ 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 ມາ. ມາ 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 ມາ. ຄືວ່າເຮັດເຂົ້າກະລາງນີ້ເລີຍບໍ່ເນາະ? ໄດ້ ເອົາ ກະລາງແລ້ວ ເອົາມາເຊັນໃຫ້ດຶງໄປພຸ້ນ. ໄປ ໄປ ດຶງ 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 ດຶງ. ບ່າວເຈັບຊິຢືນເບິ່ງ ຢືນເບິ່ງຄວາມລະບຽບຮຽບຮ້ອຍ. ໄປໄກແທ້. ໂອ້ ໂອ້ ແດງ ລໍເລີຍເນາະ ອ້າຍແດງນະ. ມາ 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 ມາ. ຂອບຄຸນຂອບໃຈຫຼາຍເດີ. ປີນເລີຍ ປີນເລີຍ. ໂດຍ ໂດຍ. ມາ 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 ມາ. ໂອ້ ຊ້າຍ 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 ຂວາ ຂວາ ຂວາໜ້ອຍ ອ້າຍແດງວ່າມີ ຊ້າຍ ຊ້າຍ. ໂອ້ ໄປ ໂອ້ຍ ໂອ້ຍ. ໂອເຄ. Yes no. ອໍ ໂອ້ ແຮງບໍ່? ໂອເຄ ເອົາ ສະບາຍດີ ນ້ອງຄືເກົ່າ ສະບາຍດີ ນ້ອງເດີມ. ສະບາຍດີເດີ ອ້າຍແຈັບ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ເຈົ້າເປັນຈັ່ງໃດເນາະ ເອົາເລີຍ ຈ້ອງໜ້າກັນຢູ່ນະ ວ່າໃສ່ກັນຢູ່ນະ ແຕ່ເຊົ້າເດ ວານນີ້ມາອີກ. ໂດຍ ສະບາຍດີເດີ ໂດຍ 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 ສະບາຍດີ ນ້ອງເດັ່ນກໍສະບາຍດີແລ້ວ ສະບາຍດີຄ່ະ. ຄລິບເກົ່າຫັ້ນແຫຼະ ບໍ່ທັນຈົບ. ຄລິບເກົ່າແຕ່ບໍ່ທັນຈົບ ພີ່ນ້ອງເອີຍເນາະ. ແມ່ນໆ ຄືກັນ. ມີແຕ່ວ່າເຮົາຊິມາໄລ່ເງິນນຳກັນກ່ອນ ພີ່ນ້ອງເນາະ. ເອົາລົງ. ໂອ້ ບໍ່ນົງ ກວ່າ 50 ໂລເນາະ. ໂອ້ຍ ໂອ້ ພໍ່ນົງ ໂອ້ຍ ປານນັ້ນມີລູກນຳເຂົາເສີຍ ສ່ຳນີ້ກໍບໍ່ໄດ້. ລົງ ລົງ ພໍແລ້ວ ພໍແລ້ວ ປະຢູ່ຫັ້ນແຫຼະ ພໍແລ້ວ ນ້ອງເດັ່ນ. ບໍ່ກ່ຽວເດ້ ມີລູກມີເຕົ້ານີ້. ເນາະ ສູ້ໆເດີນະ ບ່າວນ້ອງ ນ້ອງເດັ່ນ. ອ້າຍເຈັບອັນເດ້ ຄືບໍ່ ຄືບໍ່ ອ້າຍເຈັບນ້ອຍໃຈແມ່ນບໍ່? ສູ້ໆເດີ ມີແຕ່ ເຮັດດີໆເດີອ້າຍນ້ອງ. ໄປ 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 ເອົາລົງ ແຕກເລີຍ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ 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 ບ່າວນົງເຮັດແລ້ວ ມັນໜັກ ຂາດເບິດ ພີ່ນ້ອງເອີຍ ຜົນງານບ່າວນົງ. ນາທີຕັດແລ້ວ ນາທີຕັດແລ້ວ ເຈົ້າຖອກບໍ່ໄດ້ແລ້ວ ມັນບໍ່ແມ່ນກາເຟເດ້. ໂອເຄ ໄປ ເອົາໄມ້ນີ້ລົງຮຽບຮ້ອຍ ບາດນີ້ ແກະອອກເລີຍ. ໂອເຄ ເອົາລົງ ເອົາລົງເລີຍບໍ່? ປະມານນີ້ພີ່ນ້ອງເນາະ. ໂອເຄພີ່ນ້ອງ ມີແຕ່ວ່າເຮົາຊິຊື້ນັອດ ແລ້ວກໍຊື້ເຫຼັກຕະປູເພີ່ມພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າເຮົາຊິໃຊ້ເງິນເທົ່າໃດ. ສະບາຍດີອ້າຍ. ສະບາຍດີ. ໂດຍ ນັອດນີ້ເຮົາຊິຊື້ໃຊ້ເງິນປະມານເທົ່າໃດກໍ? ນັອດດຳເຮົາຊື້ປະມານວ່າ 50 ພັນເງິນ. 50 ພັນເນາະ 50 ພັນກີບ ແມ່ນ. ໂອເຄ ແລ້ວກໍເຫຼັກຕະປູ ເຫຼັກຕະປູຫົກນີ້ເຮົາຊິຊື້ເທົ່າໃດ? ປະມານວ່າເຄິ່ງໂລພໍແລ້ວ. ເຄິ່ງໂລວະ? ແມ່ນ ເພາະວ່າຊິຕອກທາງຄັນໄດນີ້ເດ້. ໃຊ້ເງິນເທົ່າໃດປະມານເຄິ່ງໂລ? ໂລເທົ່າໃດກໍ? ບໍ່ຮູ້ຄືກັນ. ມີແຕ່ວ່າເຮົາຊິໃຫ້ເງິນນ້ອງເດັ່ນເຫຼືອເທົ່າໃດກໍໃຫ້ລາວມາສົ່ງເນາະ. ແມ່ນໆ ເປັນອັນນັ້ນແຫຼະ ໃຫ້ເພິ່ນແສນໜຶ່ງ. ໂດຍ ໂດຍ ໂດຍ. ວ່າເຫຼືອເພິ່ນມາສົ່ງເອງ. ຄຸ້ນໆເດ້ຜູ້ນີ້ນີ້ ມານີ້ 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 ຫົວໂລ້ນນີ້ ຄົນດັງ. ສະບາຍດີ. ສະບາຍດີ. ໂດຍ ຊື່ຈັ່ງໃດ ລືມແລ້ວ. ນ້ອງຫັ້ນຊື່ຈັ່ງໃດ? ຊື່ຫຍັງ? ຊື່ຫຍັງ? ເຈົ້າຫັ້ນຊື່ຫຍັງ? ລິນດາ. ຮະ? ລິນດາ. ອີຫຍັງເກາະ? ແນວໃດ? ເອີ ນ້ອງໝາ ລິນດາ. ເປັນຫຍັງດ່າ ດ່າ? ກະຢ່າລະ ບໍ່ຮູ້ຊື່ກໍໄດ້. ເອົ້າ ຮຽນຫ້ອງໃດເລີຍ? ຫ້ອງ ປ.1. ປ.1. ໂດຍ. ອໍ ເຈົ້ານີ້ມີຄວາມຝັນສູງເດ້ຜູ້ນີ້ ນີ້ ນີ້ ຍິນຂ່າວຢູ່ ໄອລີລາວເວົ້າມີຄວາມຝັນເດ້. ອາຍຸຈັກປີ? ອາຍຸຈັກປີ? 7 ປີ. ມານີ້ ມາໃກ້ໆນີ້ ມານີ້ ມານີ້ ຊິຖາມ. ຮຽນຈົບມານີ້ຢາກເປັນຫຍັງ? ຢາກເປັນຫຍັງ? ບອກເບິ່ງ. ໄວ. ເອົາບໍ່ເງິນ ອ້າຍຊິເອົາໃຫ້ນີ້ ເອົາບໍ່? ເອົາບໍ່? ຮຽນຈົບມາຢາກເປັນຫຍັງ? ຕອບອ້າຍກ່ອນ. ຢາກເປັນຫຍັງ? ຢາກເປັນຫຍັງ? ເອົາ ເອົາ ເຫັນຍິນເວົ້າຢູ່ຄລິບອ້າຍໄອລີ ໄອຍາວເມື່ອວານນີ້ ຢາກເປັນຫຍັງ? ບໍ່ໄດ້ເງິນລະ ບໍ່ໄດ້ເງິນລະ ບໍ່ໃຫ້ລະ. ຮະ? ຢາກເປັນຈົວ? ໂອ້ຍ ເຈົ້ານີ້ມາທາງສາຍທຳໂດຍສະເພາະເລີຍ. ຢາກກິນເຂົ້າວັດວ່າຊັ້ນ. ມາ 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 ຊິເອົາເງິນໃຫ້ນີ້ 2000 ພໍບໍ່? 2000 ພໍບໍ່? ຄົນດັງເນາະ ເຫັນຄົນດັງບໍ່ໄດ້ເດ້. ບັກຊຽງມຽງ. ຄວາມຝັນເພິ່ນຮຽນຈົບຢາກເປັນຈົວ. ໂອ້ ເຂົາຢາກເປັນທະຫານຕຳຫຼວດ ເຈົ້າຢາກເປັນຈົວ. ແຕ່ວ່າເພິ່ນແນ່ ຄົນຢູ່ໃນສິນກິນໃນທຳໄດ໋ຜູ້ນີ້. ແມ່ນ. ຢູ່ໃນສິນກິນເຂົ້າໃນບາດ. ອ້າວ ນົບກ່ອນ. ເຮັດແນວໃດ? ອ້າວ ແບບນັ້ນ. ເຫັນວ່າດັງກໍຍິງເນາະ. ໄປ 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 ເມືອບັດນີ້ ໄດ້ເງິນແລ້ວນີ້. ອ້າວ ໄປໂຮງຮຽນບໍ່? ໄປຮຽນ. ໄປ ໄປ ໄປໂຮງຮຽນທາງໃດ? ທາງນັ້ນບໍ່? ໂອເຄ ກ່ຽວກັບນ້ອງເດັ່ນຄືເກົ່າພີ່ນ້ອງເນາະ ເພາະວ່າເບົາເຈັບຊິເອົາເງິນໃຫ້ຊື້ເຫຼັກຕະປູກັບນັອດນະ ກໍຊິໃຫ້ປະມານຢູ່ 100,000 ແລ້ວກໍໃຫ້ນ້ອງຊື້ນີ້ ຕະປູນີ້ເຄິ່ງໂລ ແລ້ວກໍນັອດກໍປະມານ 50 ພັນ ເຫຼືອເທົ່າໃດກໍທອນມາ ເພາະວ່າເງິນຜູ້ໃຫຍ່ເດ້ຫັ້ນ ໃຫ້ນ້ອງເດັ່ນເລີຍກໍບໍ່ໄດ້ ຍິນບໍ່? ໂອເຄ ໄປ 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 ໂອເຄ. ນັອດແບບເຮົາຍິງຫັ້ນເດ້ ນັອດສີດຳ. ໂອເຄ ສະບາຍດີອ້າຍ. ຢູ່ນ້ຳຈີນ. ໂດຍ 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 ໂອເຄ ສະບາຍດີ. ເລື່ອງດິນບລັອກນີ້ເຮົາກະ ເພາະວ່າອ້າຍແດງເພິ່ນມີດິນບລັອກນະ ເຮົາກະຊິຢືມອ້າຍເພິ່ນກ່ອນ ຫຼືວ່າເຮົາຊື້ເລີຍນະ ວ່າຊັ້ນຊະ. ແມ່ນ. ແລ້ວກະອ້າຍຊິຂາຍເທົ່າໃດກໍ ກໍບໍ່ຮູ້ເນາະ ດຽວນີ້ມັນກະຈັກວ່າເທົ່າໃດ ປະມານວ່າ 6000 ນີ້ແຫຼະ. ແມ່ນ 6000 6000. ແມ່ນ 6000 ເພາະວ່າທາງບ້ານເບົາເຈັບກໍ 6000. ແມ່ນ ໆ ໂດຍ ແຕ່ວ່າຮູ້ສຶກຕອນນີ້ມັນຢາກເກີນແລ້ວ ຕອນເບົາເຈັບຊື້ນີ້ 6000 ແຕ່ວ່າຕອນນີ້ມັນຢາກກວ່າຫັ້ນເດ້ ຊາວບ້ານເຮົາ. ແມ່ນ. ແຕ່ວ່າກໍຢ່າລະ ຂອບໃຈອ້າຍລະ ມີແຕ່ວ່າຈັ່ງຊີ້ ເງິນນີ້ເຮົາຊິຈ່າຍນຳຫຼັງ ເຮົາມາໃຊ້ກ່ອນວ່າເທົ່າໃດເທົ່າໃດ. ເພາະເຮົາຊິຊື້ມາມັນກະຢາງລົດເຮົາອ່ອນເນາະ. ແມ່ນ. ເຕັມລົດແດ່ ກໍໃຊ້ບໍ່ໄດ້ບາງຢ່າງນີ້ນະ. ແມ່ນ. ຄັນບໍ່ເຮົາກໍຊື້ແຫຼະ. ມີແຕ່ວ່າຈັ່ງຊີ້ ເຮົາເອົາມາໃຊ້ກ່ອນ ແລ້ວກໍຈ່າຍເງິນນຳຫຼັງວ່າເບິດເທົ່າໃດເທົ່າໃດ. ໂອເຄ. ໂດຍ ໂດຍ ໂອເຄ. ມັນງ່າຍ ເຮົາເຮັດມັນໄວເນາະ. ໂດຍ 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 ໂອເຄ ໂອເຄ ຂອບໃຈ ຂອບໃຈ. ຄລິບມັນຢາກຍາວແຫຼະ ແຕ່ນັ້ນແຫຼະ ນັບແຕ່ເສື້ອນີ້ແຫຼະ. ໂອເຄ ປະມານນີ້ພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຕອນນີ້ເບົາເຈັບກະຊິມາສະຫຼຸບລາຍຈ່າຍມື້ນີ້ເນາະ ເພາະວ່າເງິນຜູ້ໃຫຍ່ໃຈດີທີ່ຍັງເຫຼືອນຳເບົາເຈັບກະປະມານຢູ່ 6880 ບາດພີ່ນ້ອງເນາະ. ເງິນລາວກໍຕົກຢູ່ 4,334,400 ກີບພີ່ນ້ອງເນາະ. ແຕ່ວ່າມື້ນີ້ນີ້ເບົາເຈັບໄປຊື້ໄມ້ເຊີລາກັບປູນ ກໍລາຄາຢູ່ 1,120,000 ກີບພີ່ນ້ອງເນາະ. ເງິນບາດກໍ 1778 ບາດ ແລ້ວກໍຊື້ແຮ່ກັບຊາຍກໍ 320,000 ກີບເນາະ ປະມານຢູ່ 500 ບາດນິດໆ ພີ່ນ້ອງເນາະ. ກະໃຫ້ນ້ອງເດີມໃຊ້ຈ່າຍກະ 200,000 ກີບ ເງິນໄທກະຕົກຢູ່ 318 ບາດ ປະມານນັ້ນ. ສະແດງວ່າມື້ນີ້ລາຍຈ່າຍມື້ນີ້ກະຄື 1600 ບໍ່ແມ່ນ ລາຍຈ່າຍມື້ນີ້ເນາະ ກະປະມານຢູ່ 1,640,000 ກີບ ຕົກຢູ່ເງິນໄທກະ 2603 ບາດພີ່ນ້ອງ. ສະແດງວ່າເງິນທີ່ເຫຼືອນຳເບົາເຈັບ 6880 ບາດ ລົບໃຫ້ 2603 ບາດ ກໍຍັງເຫຼືອຢູ່ 4277 ບາດພີ່ນ້ອງເນາະ. ຖືວ່າຕອນນີ້ນຳເບົາເຈັບກໍຍັງເຫຼືອຢູ່ 4277 ບາດພີ່ນ້ອງເນາະ. ໂອເຄ ມີແຕ່ວ່າປະມານນີ້ພີ່ນ້ອງເນາະ. ຄລິບນີ້ກໍສົມມາພາຄວນພີ່ນ້ອງເນາະ. ຈັ່ງໃດກໍຂໍບຸນຂອບຄຸນນະ ຜູ້ໃຫຍ່ໃຈດີ ແລະ FC ທຸກໆທ່ານເນາະ ທີ່ໄວ້ວາງໃຈເບົາເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈດີ ຈົ່ງມີແຕ່ຄວາມສຸກນະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພນະ ອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີນະ ລວຍໆ ປັງໆ ຕະຫຼອດປີ ແລະ ຕະຫຼອດໄປເດີ ສາທຸເນາະ. ເອົາ ເບົາເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະ ບາຍດີເດີເນາະ.